ບໍ່ຄິດຢ້ານບໍ່ ສົມມຸດວ່າຊິເອົາໄປຂາຍບໍ່? ຮະ? ເຈົ້າບໍ່ຢ້ານບໍ່ ສົມມຸດວ່າຊິເອົາໄປຂາຍ? ເອົາ ຖາມດີໆ ເວົ້າໄດ້ໄໝ? ຕອບໄໝ? ຢ້ານຫຼືບໍ່ຢ້ານ? ເອົາ ເຈົ້າໄວ້ໃຈຊຸມຂ້ອຍໄດ້ໃດ? ຂ້ອຍກັບເຈົ້າບໍ່ໄດ້ຮູ້ຈັກກັນມາກ່ອນ. ພໍ້ກັນບໍ່ກີ່ມື້ນີ້. ບາງເທື່ອຂ້ອຍເອົາເຄື່ອງເອົາຂອງມາລໍ້ກໍໄດ້. ແລ່ນໄດ້ໃສ ເຈົ້າຢູ່ໃກ້ໆຂ້ອຍນີ້. ນັ່ງກິນເຂົ້າຢູ່ຕິ. ແຄ່ນີ້ ແລ່ນຂ້ອຍກໍໄລ່ໄດ້ຢູ່. ຄັກແທ້. ໂອ້ຍເນາະ ໄດ້ເລື່ອງເນາະ. ເບິ່ງໆໆ ລະວ່າຊິອັນນັ້ນກ່ອນ ໃຫ້ເພິ່ນຊີມຈັກໜ້ອຍ. ເອົານີ້ມານີ້ອີ່ຫຼະ. ໂອ້ຍ ຄຳດຽວເລີຍລາວເຮັດ. ມີຄົນແປກໜ້າເຂົ້າມານີ້ ບໍ່ເຄີຍຈັກເທື່ອ. ມີແຕ່ ສ່ວນຫຼາຍມີແຕ່ຜີບ້າທີ່ອັນຖືມີດ ຊິອັນຖືມີດເຂົ້າມານະ. ນັ້ນ ຕົວນັ້ນແຫຼະແຮ່ງເປັນຕາຢ້ານ. ຜີບ້າບໍ່? ເພິ່ນຖືມີດຍ່າງເຂົ້າມາຫາ. ໂດຍ. ເຈົ້າຮູ້ໄດ້ເພິ່ນເປັນຜີບ້າ? ເຈົ້າຄືຈັກວ່າເພິ່ນຜີບ້າ? ເພິ່ນຕົວະຊື່ຈັກ? ບໍ່ ເວົ້າຜູ້ດຽວກໍເປັນ. ເວົ້າຜູ້ດຽວກໍເປັນ. ເອົ້າ ໃຜບໍ່ເວົ້າຜູ້ດຽວ? ລາວເວົ້າກໍເວົ້າເປັນຄືກັນຜູ້ດຽວ. ມາແລ້ວເພິ່ນເຮັດແນວໃດ? ເຈົ້າຈັ່ງຮູ້ວ່າເພິ່ນຜີບ້າ? ມາແລ້ວກະເອົາຜ້າຊີ້ ອັນຊີ້ອັນກະຕູໜ້າເລີຍ. ຊີ້ໜ້າໃຜ? ຊີ້ໜ້າຢູ່ອັນຊຸມເຮົາ. ຊີ້ໜ້າຊຸມເຈົ້າ? ໂດຍ. ຊີ້ເລີຍ? ໂດຍ. ເພິ່ນວ່າແນວໃດ? ມາພີ່ນ້ອງ ເປັນອີກມື້ໜຶ່ງເນາະ ບັນຍາກາດຖືວ່າ ໂອ້ ໂອເຄເລີຍ ຄັນເປັນແນວນີ້ເນາະ ແດດແດ່ ຄຶ້ມນຳແດ່ພີ່ນ້ອງເອີຍ ແຕ່ບໍ່ຕ້ອງຕົກເດີເນາະ ຖ້າວ່າຝົນຕົກນີ້ໄປຍາກລຳບາກແທ້ໆ. ເອົາ ກ່ອນອື່ນພີ່ນ້ອງ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ ນຳສະເໜີໂດຍບ່າວຕູນຄືເກົ່າຄືເດີມເດີພີ່ນ້ອງເດີເນາະ. ສຽງກໍຊິບໍ່ຄ່ອຍແຮັບປີ້ປານໃດພີ່ນ້ອງເອີຍ ເນື່ອງຈາກວ່າເຈັບຄໍມາກໍສອງມື້ແລ້ວ ບ່າວຕູນກໍໄດ້ໄຂ້ຂຶ້ນນຳແດ່ ພໍໄດ້ກິນຢາ ແລະ ບັນເທົາໄປນຳ. ໄປແຈກເຄື່ອງແຈກຂອງມື້ວານນີ້ ກໍປາໂທ້ ສາມພະຍາດພີ່ນ້ອງເອີຍ ມື້ວານນີ້ ນັ່ງນຳກັນ ທັງບ່າວບຸນສາລະວັນ ກໍເປັນໄຂ້ ທັງບ່າວຍາວກໍເຈັບໄຂ້ວ່າຊັ້ນຊະ ທັງບ່າວຕູນກໍເຈັບຄໍ ໄຂ້ຂຶ້ນນຳ ມື້ວານນີ້ກິນ ກັບມາມື້ຄືນນີ້ກໍຈົນເດິກພີ່ນ້ອງເອີຍ ປະມານທ່ຽງຄືນ ຕີ 1 ນີ້ແຫຼະເນາະ ເຂົ້າຮອດເຮືອນຮອດຊານ ອາບນ້ຳພັກຜ່ອນ ແລ້ວກໍຕື່ນສວຍແດ່ໜ້ອຍໜຶ່ງ ມື້ນີ້ກໍໄດ້ເນາະ. ທັງບ່າວຕູນ ແລະ ບ່າວຍາວໄດ້ເດີນທາງລົງມາຫາທາງນ້ອງໆເພິ່ນ ນ້ອງຂາຍກອຍເພິ່ນສອງຄົນເນາະ ເຫັນຢູ່ນຳກັນສອງຄົນ ມື້ນີ້ພໍ່ກັບແມ່ບໍ່ຮູ້ວ່າໄປທາງໃດແດ່ ຢ້ານໄປເຮັດວຽກແຫຼະ ຕາມເບິ່ງ ເຫັນລາວເວົ້າຢູ່ມື້ວານນີ້ ກ່ອນຈະໄປແຈກເຄື່ອງກໍໄດ້ເນາະ ວ່າໄປຕັດຫຍ້າລາວວ່າ ກະດີຢູ່ເດ້ພີ່ນ້ອງ ເພາະວ່າທາງບ່າວຕູນຊົມເຊີຍນີ້ ແບບບໍ່ຕ້ອງລໍແຕ່ຜູ້ໃຫຍ່ເພິ່ນຊ່ອຍນັ້ນຊີ້ນະພີ່ນ້ອງເອີຍ ມີເວລາແລ້ວກໍໄປເຮັດວຽກເຮັດງານຮັບຈ້າງ ຊີວິດປະຈຳວັນລາວນະ ຄັນມີຄັກຢູ່ ບ່າວຕູນວ່າເນາະ. ເອົາ ກະລ່າສຸດກໍຄືຈັ່ງວ່າເຫັນທາງອັນບ່າວດີບໍ່ພີ່ນ້ອງເອີຍ ອັນມື້ວານນີ້ ຄືວ່າຖາມເລື່ອງດິນເລື່ອງດອນ ດອນຕອນຫຍ້າ ດິນແປງໃໝ່ ຄືວ່າຢູ່ໃນລາຄາ 50,000 60,000 ນີ້ແຫຼະ ບໍ່ຮູ້ວ່າຢູ່ໝ່ອງໃດແດ່ ທາງບ່າວຕູນກໍຍັງບໍ່ຮູ້ແນ່ຊັດເນາະ. ດຽວເຂົ້າໄປຖາມທາງອີ່ຫຼ້າເພິ່ນ ດຽວເຂົ້າໄປພູດຄຸຍນຳກັນພີ່ນ້ອງເນາະ. ມານຳກັນສອງຄົນ ມື້ນີ້ກໍໄດ້ ແມ່ກະໄຊພີ່ນ້ອງເອີຍ ອອກມາກ່ອນເນາະ. ຂະນະນີ້ກໍເປັນເວລານີ້ກໍທ່ຽງ ທ່ຽງໜ້ອຍໆເນາະພີ່ນ້ອງ. ໄປ ບ່າວຕູນຊື້ອັນແນວຢາກແນວກິນ ກະຕົ້ມຂະໜົມມາຕ້ອນອີ່ຫຼ້າເພິ່ນ ດຽວເຂົ້າໄປເບິ່ງນຳກັນ. ມື້ນັ້ນຊົນຢູ່ນີ້ແຫຼະ ມື້ນະພີ່ນ້ອງ. ພໍໄດ້ຢູ່ໃນກະຕູບລາວນີ້ແຫຼະມື້ນະ. ຟ້າລົງຝົນຕົກມື້ນັ້ນ ປາດ ຮຳແຖວນີ້ ປາດໂທ້ ຊິເວົ້າໄປສັງແຖວນີ້ນະ. ສະບາຍດີ ສະບາຍດີ. ສາວຊຳນ້ອຍ ຢູ່ກັບໃຜມື້ນີ້? ສະບາຍດີລະ ສອງຄົນ. ພໍ່ແມ່ໄປທາງໃດນາງ? ໄປເຮັດວຽກ ໄປເຮັດວຽກ. ໄດ້ຫຍັງກິນນະ? ປາກະປ໋ອງ ປາກະປ໋ອງ. ໂອ້ຍເນາະ ເອົາລົງມາກິນຈັບເຈື່ອນດີກວ່າ ວ່າກໍໄດ້. ໄປນັ່ງກິນຢູ່ພຸ້ນກໍໄດ້ໄປ. ໝ່ອງນັ່ງໝ່ອງອັນຈັບເຈື່ອ. ພໍ່ແມ່ບໍ່ຢູ່ພີ່ນ້ອງ. ເອົາແມ່ນ້ອງໃຫ້ຮັບ. ຊິທອດໄຂ່ດາວ ຊິທອດໄຂ່ດາວ. ເອົາ ດີນະ. ໄປນັ່ງກິນທາງໃດກໍໄດ້ ຢູ່ຕູບຕົວນີ້ກໍໄດ້ເນາະ. ມາສູ່ທາງບ່າວຍາວກິນ. ໃສ່ ໂອເຄ ໂອ້ຍເນາະ ຄັກແນ່ເດ້ພີ່ນ້ອງເອີຍ. ຫຍັງນະ? ປາກະປ໋ອງນະບ່າວຍາວ. ໃຫ້ກິນເຂົ້າບໍ່? ຖ້າເຮີ້ຍ ຮ້ອນແທ້ຢູ່ນີ້. ຮ້ອນແລ້ວ. ປ້າ ມີສາດບໍ່ລະ? ສາດ ຄືວ່າມີສາດຢູ່ ທີ່ປູນັ່ງຫຼິ້ນຕົ້ນໄມ້ນີ້. ບໍ່ ມັນເອົານຳຜ້ານີ້ແຫຼະ ມັນຮ້ອນນຳຜ້ານີ້. ສາດນີ້ ໄປນັ່ງຢູ່ ເອົາ ນັ່ງຢູ່ຮົ່ມເດີ. ຮົ່ມມັນຮ້ອນ ຫາກເອົາດີເດ້ຢູ່ນີ້ນະ. ຮົ່ມ ຮົ່ມຜູ້ບໍ່? ຍຸງລະ ນີ້ຮົ່ມ ໄປຍັງໄກແທ້ນີ້. ເອົາ ນີ້ຕິ. ໃຫຍ່ລ້ວນບັດ. ບໍ່ ມັນ ຖ້າວ່າຝົນຕົກໃນເລື່ອງ ເຮົາຊົນຢູ່ເດ້. ມັກໂພນໄດ໋ເຮີ້ຍ ມັກໂພນໄດ໋ ໂພນ ຮະ ເອົາກາງທາງໄດ້ບໍ່? ໂອ້ໂຫ ຄັກໆໆ ມັນຮ້ອນ. ເອົາກ່ອນເນາະ ເລະ ອັນນີ້ ເອົາກ່ອນ ຄືບໍ່ເລາະແຕ່ເຊົ້າ. ອອກໄດ້. ຍາມນີ້ ຍາມພວກມາວຽກ ພາລູກໄປເລາະ. ພາລູກໄປໃສເຮີ້ຍນະ? ໄປໄໝ? ໂອ້ຍ ກົວເດ້. ໂອເຄ ໄລ່ມັນໄປກ່ອນລະ. ກິນອີ່ມແລ້ວຈັ່ງໃຫ້ເພິ່ນ. ເປັນຈັ່ງໃດ ຍັງບໍ່ໄຄຢູ່ບໍ່ນີ້ບໍ່ເນາະ? ຍັງເດ້ ຄ້າງອ້ອຍໆຢູ່ ເມື່ອຍເດ້ພີ່ນ້ອງເອີຍ. ໃນນ້ຳໄມ້ເດ້ພີ່ນ້ອງເດ້. ກິນຍັງ? ວິທີໃດຕິ? ຈັ່ງຊິຫາຍຊິເຊົາບໍ່? ກິນເຂົ້າ ຢາກມາກິນເຂົ້າ ກິນ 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 ກິນ. ໂອ້ຍ ກົວເດ້ເນາະ ເອົາກິນເຂົ້າວ່າຊັ້ນ. ກິນເຂົ້າກໍສູດມາຫາລາວບ່າວໃກ້ໆກັນນະກວ່າ ເຫັນວ່າກະ. ໄດ້ນີ້ມາແລ້ວ. ຮະ ລາວມາຮອດແລ້ວບໍ່? ໃສ ບໍ່ແມ່ນຕິ ສູດມາພີ້. ຄືຢູ່ໄກກັນແທ້ ຄືຂີ້ຖີ່ກັນແທ້ ຄືຂີ້ຖີ່ກັນແທ້ ເຫັນວ່າກັນເນາະ. ໂອ້ຍ ຕາຍແລ້ວແນວນີ້. ເມື່ອຄືນນີ້ກໍບໍ່ແມ່ນຄອນເທັນເດ້ພີ່ນ້ອງເອີຍ. ສະບາຍດີເດີ ສະບາຍດີບໍ່ຍາວ. ຄອນເທັນຄອນຫຍັງນະ. ປາດໂທ້ ລົມດີເດ້ ເກືອບຫຳແຕກອີ່ຫຼີເດ້. ຂອງແທ້ດີເດ້ນັ້ນນະ. ລົມດີໆ ພີ່ນ້ອງເອີຍ. ເອົາຈານມາໃບໜຶ່ງລະ ດຽວລາວບ່າວຊື້ອັນນີ້ມາຢູ່ ອັນປີ້ງຕັບນີ້. ໂອ້ຍ ເປັນຫວັດເປັນໄອ ເປັນໄຂ້ເປັນໜາວພີ່ນ້ອງເອີຍ ເຈັບຄໍ. ນອນອີກ ເປັນอะไรບໍ່ຍາວ? ລູກໄຫ້. ໂອ້ຍເນາະ ນອນອີກ. 3 ໂມງ. ຖ້າເພິ່ນນັ້ນໄດ໋. ຕື່ນມາບັດ ຂ້ອຍຕື່ນມາ ອັນ ຫາລູກຫາເມຍບໍ່ພໍ້ຂ້ອຍນະ. ໄປໃສເດບາດນີ້ວ່າ ໂທຕາມວ່າອອກນາເບິດແລ້ວວ່າຊັ້ນ. ປາດໂທ້ ວ່າຕື່ນສວຍແດ່ໜ້ອຍໜຶ່ງ ເມື່ອຍພີ່ນ້ອງ ມື້ຄືນນີ້ໄດ້ກັບມາດຶກ ກໍຊິວ່າ ລູກເມຍເຂົາກໍບໍ່ໄປຊະ. ໂອເຄ ມານັ່ງລະ ນັ່ງ. ໂອເຄ ນັ່ງລົງ. ແມ່ ກິນເຂົ້າຫຍັງນີ້? ເຂົ້າເຊົ້າຫຼືເຂົ້າທ່ຽງ? ເຂົ້າທ່ຽງ ເຂົ້າທ່ຽງ ເຂົ້າເຊົ້າກິນກັບຫຍັງ? ຫື? ຫອມຂີ້ງົວບາດ ຫອມຂີ້ງົວກຸ້ມບາດນີ້. ເອົາແຄະ ໄປ ລອງເບິ່ງດູ. ເອົາອີຕິວມັດໄວ້ເນາະ. ຍັງໄງນີ້ກະຕິວມັດໄວ້. ເອົາ ຕັ້ງບໍ່ຫຼຸດບໍ່ຢູ່ກະນັ້ນໂລດເຮົາ. ລອງເບິ່ງດູ ແຊບຢູ່ບໍ່? ລາວບ່າວກໍຍັງບໍ່ໄດ້ຊີມຈັກເທື່ອຫັ້ນນີ້. ຍັງບໍ່ໄດ້ກິນເຂົ້າເຊົ້າກັນ. ອັດກາເຟເຂົ້າໄປບັດ ອຶ້ງຕຶ້ງຢູ່ຕິເຮີ້ຍ. ເປັນຈັ່ງໃດຢູ່ຫັ້ນນະພີ່ນ້ອງເອີຍ. ເອົາ ສູດເຂົ້າຫາທາງລາວບ່າວອີກຈັກໜ້ອຍ ເອົາ. ນີ້ແຫຼະ ເອົາ ເອົາ ໂອເຄ ໂອເຄ. ຫຍັບເຂົ້ານັ່ງ. ຊີມເບິ່ງດູຫາ ແຊບຢູ່ບໍ່? ປີ້ງຕັບ. ປີ້ງຕັບໄກ່. ຈັກຊິແມ່ນຕັບໄກ່ຫຼືຕັບເປັດນີ້. ເປັນແນວໃດ ນົວຢູ່ບໍ່? ຄັນບໍ່ນົວລາວບ່າວຊິບໍ່ໄປຊື້ອີກເດ້ຫັ້ນນະ. ກໍແຊບຢູ່. ກໍແຊບຢູ່ເນາະ. ໃຄຢູ່ຄຳວ່າແຊບກະ ລາວບ່າວຊິໄດ້ ເພາະວ່າມັນມີຂາຍຫຼາຍຢ່າງຢູ່ຫັ້ນນະພີ່ນ້ອງ ກໍຊິວ່ານີ້. ເອົາ ກິນ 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 ສູ່ກັນກິນ. ບໍ່ຍາວ ເອົາ ຫຍັບເຂົ້າມາ ເອົາ. ປັ້ນໂລດ ປັ້ນໂລດ. ຫຶ? ມັນຢາກຢູ່ໃນທ້ອງ ແຕ່ວ່າ ແຕ່ປາກມັນບໍ່ນັ້ນຕິ. ກິນກາເຟມາແລ້ວເດ້ພີ່ນ້ອງ ກໍຊິວ່ານີ້. ຈະໄປຊື້ເຂົ້າບໍ່? ຮະ? ເອີ ເຂົ້າເອົາໄປຊື້ ຊື້ແຕ່ກັບ ກ້າກິນກັນໄດ້ຂ້ອຍ. ຂະມັງແລ້ວບາດນີ້ ລາວບ່າວເພິ່ນລືມຊື້ເຂົ້າມາ. ຕັ້ງໃຈວ່າຊິຊື້ມາສູ່ກັນກິນນະພີ່ນ້ອງ ສູ່ອີ່ຫຼ້າເພິ່ນກິນນະ. ເຮັດແນວໃດບາດນີ້ ລາວບ່າວເພິ່ນລືມຊື້ເຂົ້າ. ຢ່າມັນໂລດ. ໃຫ້ມັນນັ່ງຢູ່ຫຼາຍໆ ບໍ່ເຂົ້າບໍ່ວົນກໍບໍ່ເປັນຫຍັງດອກ ກິນອີ່ມແລ້ວຈັ່ງຄ່ອຍໃຫ້. ກ້າກິນກັນນະຂ້ອຍ ເນາະ. ໜຶ້ງເຂົ້າຈັກເບິດມື້ເຊົ້າ. ໜຶ້ງຫຼາຍຢູ່ບໍ່ເຂົ້າ? ຫຼາຍ. ຫຼາຍຈັກໜ້ອຍດຽວໜຶ່ງລະ. ກິນຕອນເຊົ້າ ເບິດລະ ພີ່ນ້ອງ ໄປກິນກໍເບິດໄດ້ນີ້. ໂອ້ຍ ໂຕຍ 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 ໂຕຍ. ກໍເບິດກະໝອງເຮີ້ຍ. ໂອ້ຍເນາະ ເອົາກິນ ສູ່ກັນກິນ ໄດ້ແຕ່ນັ່ງເບິ່ງເຮົາບາດນີ້. ຢ່າໄດ້ ຈັ່ງອອກໄປຫາກິນເນາະ. ນ້ອງເພິ່ນກິນເນາະ. ກິນ ກິນໃຫ້ອີ່ມ. ເຂົ້ານ້ອງເພິ່ນກໍເຫຼືອດຽວນີ້. ເພາະວ່າແມ່ກໍບໍ່ຢູ່ ພໍ່ກໍບໍ່ຢູ່. ແມ່ເຈົ້າໄປໃສ? ໄປວຽກ. ໄປລະ ໄປຕັດຫຍ້ານະ? ບໍ່ ໄປເຮັດວຽກກັບພໍ່. ໄປເຮັດວຽກກັບພໍ່. ອັນນັ້ນບໍ່ ຖົມທໍ່ແລ້ວບໍ່? ແມ່ນບໍ່? ໄປບໍ່ລະວ່າຊິພາເມືອຢ້ຽມ ອັນ ບ້ານພໍ່ເຈົ້າ? ຮະ? ບໍ່ໄປ. ເປັນຫຍັງ? ບໍ່ຢາກໄປ. ເຄີຍເມືອຈັກເທື່ອແຫຼະ? ຫຼາຍເທື່ອ. ເມືອຫຼາຍເທື່ອແລ້ວ? ໂດຍ. ແມ່ນບໍ່? ເຄີຍເມືອຢູ່ບໍ່? ແມ່ນ. ເມືອຕອນໃດ? ຊ່ວງຢູ່ລຸ່ມ. ຊ່ວງຢູ່ລຸ່ມພຸ້ນ. ໂດຍ. ຊຸມເຈົ້າຢູ່ສອງຄົນ ເຈົ້າບໍ່ຢ້ານບໍ່? ບໍ່ຄິດຢ້ານບໍ່? ຊຸມລາວວ່າຊິເອົາໄປຂາຍບໍ່? ຮະ? ເຈົ້າບໍ່ຢ້ານບໍ່? ຊຸມລາວວ່າຊິເອົາໄປຂາຍ. ເອົາ ຖາມດີໆ ເວົ້າໄດ້ໄໝ? ຕອບໄໝ? ຢ້ານຫຼືບໍ່ຢ້ານ? ເອົາ ເຈົ້າໄວ້ໃຈຊຸມຂ້ອຍໄດ້ໃດ? ຂ້ອຍກັບເຈົ້າບໍ່ໄດ້ຮູ້ຈັກກັນມາກ່ອນ. ພໍ້ກັນບໍ່ກີ່ມື້ນີ້. ບາງເທື່ອຂ້ອຍເອົາເຄື່ອງເອົາຂອງມາລໍ້ກໍໄດ້. ແລ່ນໄປໃສ ເຈົ້າຍັງຢູ່ໃກ້ໆຂ້ອຍນີ້. ນັ່ງກິນເຂົ້າຢູ່ຕິ. ແຄ່ນີ້ ແລ່ນຂ້ອຍກໍໄລ່ໄດ້ຢູ່. ຄັກແທ້. ໂອ້ຍເນາະ ໄດ້ເລື່ອງເນາະ. ເບິ່ງໆໆ ລະວ່າຊິອັນນັ້ນກ່ອນ ໃຫ້ເພິ່ນຊີມຈັກໜ້ອຍ. ເອົານີ້ມານີ້ອີ່ຫຼະ. ໂອ້ຍ ຄຳດຽວເລີຍລາວເຮັດ. ເຂົ້າເຕັມອັນນັ້ນ ບໍ່ກິນຊ້ຳ. ເອົ້າ ຢາກກິນອາຫານ ຢູ່ປ່າຢູ່ດົງເນາະ. ລະມັດລະວັງເດ້ຫຼາຍ ຢ່າໄປໄວ້ໃຈຄົນນະ. ຢູ່ກັນສອງຄົນຊັບ ມີແຕ່ຜູ້ຍິງ ຈັບໄປອັນລະແລ້ວໂລດແຫຼະນະ. ໄປເຈາະຕາ. ນັ່ງຢູ່ຕະຫຼາດແລງບັດນີ້. ເທ່ ຕົກແລງມາແລ້ວໄປຮັບເອົາ. ຕອນເຊົ້າແລ້ວໄປນັ່ງເອົາ. ໄດ້ຢູ່ດອກ. ເຊະເບິ່ງ. ອອກກ່ອນ ອອກກ່ອນ. ນ້ອຍໆຊ່ຳນີ້ນະ. ຮະ? ມື້ລະ 4-5 ແສນບໍ່ຫຼຸດດອກ ເນາະ. ໄດ້ເດ້ນີ້. ໄດ້. ເອົ້າ ຕາບອດໆ. ແນມທາງບໍ່ເຫັນຕິເວີຍ. ອັນນີ້ໄດ້. ເອົາ ກິນ ກິນ. ເຫັນບໍ່ ເຂົາຫຼິ້ນນັ່ງໃຫ້ເບິ່ງ. ຕົວຢ່າງຕິ. ຕົວຢ່າງ ເກັ່ງ ລັກເດັກນ້ອຍ. ເອົາໄປແລ້ວເຂົາກໍເຈາະຕາ ບາງຄົນເຂົາກໍເຈາະປາກ ຕັດປາກ ບາງຄົນເຂົາກໍ ຕັດນິ້ວມື ຕົບຫູໃຫ້ຫູໜວກ. ເວົ້າຊ່ຳໃດຊ່ຳໜຶ່ງບໍ່ໄດ້ຍິນຕິ. ໃຫ້ແບບວ່າ ໃຫ້ມັນເປັນຄົນພິການນະ ເພື່ອເອົາໄປຕິດເງິນເດ້. ຂໍອະໄພຫຼາຍພີ່ນ້ອງເອີຍ. ແມ່ນຢູ່ ລະວັງເດີ. ເຄີຍຢູ່ບໍ່ ມີຄົນແປກໜ້າເຂົ້າມານີ້? ບໍ່ເຄີຍຈັກເທື່ອ. ມີແຕ່ ສ່ວນຫຼາຍມີແຕ່ຜີບ້າທີ່ອັນຖືມີດສີ ອັນຖືມີດເຂົ້າມານະ. ນັ້ນ ຕົວນັ້ນແຫຼະເປັນຕາຢ້ານ. ຜີບ້າບໍ່? ເພິ່ນຖືມີດຍ່າງເຂົ້າມາຫາ. ໂດຍ. ເຈົ້າຮູ້ໄດ້ເພິ່ນເປັນຜີບ້າ? ເຈົ້າຄືຈັກວ່າເພິ່ນຜີບ້າ? ເພິ່ນຕົວະຊື່ຈັກ? ບໍ່ ເວົ້າຜູ້ດຽວກໍເປັນ. ເວົ້າຜູ້ດຽວກໍເປັນ. ເອົ້າ ໃຜບໍ່ເວົ້າຜູ້ດຽວ? ລາວເວົ້າກໍເວົ້າເປັນຄືກັນຜູ້ດຽວ. ມາແລ້ວເພິ່ນເຮັດແນວໃດ? ເຈົ້າຈັ່ງຮູ້ວ່າເພິ່ນຜີບ້າ? ມາແລ້ວກະເອົາພ້າຊີ້ອັນ ຊີ້ອັນກະຕູໜ້າເລີຍ. ຊີ້ໜ້າໃຜ? ຊີ້ໜ້າຢູ່ອັນຊຸມເຮົາ. ຊີ້ໜ້າຊຸມເຈົ້າ? ໂດຍ. ຊີ້ເລີຍ? ໂດຍ. ເພິ່ນວ່າແນວໃດ? ວ່າ ຈັກວ່າແນວໃດແຫຼະ. ມາດຶງເກີບແມ່. ດຶງເກີບແມ່ເຈົ້າ? ຖ້າຊຸມເຮົາບໍ່ໃຫ້ ບໍ່? ໂອ້ຍ ເອີ້ນປ້າລຸງກິນເຂົ້ານຳແດ່ກວ່າ ກິນເຂົ້າກໍໄດ້. ເອີ້ນເພິ່ນແດ່ FC ເພິ່ນເບິ່ງຢູ່ນະ. ໄປແມ່ ເອີ້ນເບິ່ງດູ. ເອົ້າ ໄປເຮັດມັນ ກິນເຂົ້າເດີ. ກິນເຂົ້າເດີປ້າລຸງ ວ່າແນວນີ້. ຊັດເອົາອີກແລ້ວເຈົ້າ. ຕົວດຽວໄດ້ບໍ່ໝານະ? ໂດຍ. ແມ່ນບໍ່? ໂດຍ. ມັນມີສອງໂຕ ແຕ່ວ່າໂຕໜຶ່ງໂຕໃຫຍ່. ຫວຽດລັກໄປບໍ່? ບໍ່ ມັນ ດຳປົນ ດຳປົນຂາວ. ມັນໄປໃສບັດນີ້? ມັນຍ່າງໄປແຖວພູ້ແລ້ວກໍບໍ່ເຫັນເລີຍ. ໄປເລີຍ? ໂດຍ. ຫວຽດເອົາໄປແລ້ວ. ໂຕແລ້ວກໍ ແບບມັນ ມັນນອນໃນກາງທາງ ມັນສັກເລີຍ ມັນໄປນອນໃນກາງທາງ ແບບບໍ່ເຫັນເລີຍ. ຮຽບຮ້ອຍແລ້ວຊັ້ນ ຄົນເອົາໄປກິນແລ້ວ. ນອນກາງຄືນ. ມີແນວນີ້ບໍ່? ຍັງຢູ່ໄປ ເຫັນຫຼາຍເດ້ ບໍ່ຍາວ. ແຄມທາງນຳແດ່ບາດນີ້ ຄົບເບິດ. ເອົ້າ ເຊັດນ້ຳຕາ ເຊັດມື. ນັ້ນສິ. ເຊື່ອງກໍໄດ້ ໝາເພິ່ນກໍໄດ້ ພີ່ນ້ອງ. ບໍ່ແມ່ນໂຕນີ້. ໂອ້. ລາວວ່າຄືເຫັນທາງອັນນັ້ນບໍ່? ທາງເບົາລີ ອັນນັ້ນບໍ່ ທີ່ດິນແປງໃໝ່ບໍ່? ເລີນຢູ່ໃສ ເລີນນັ້ນລະ? ຢູ່ແຖວໜອງເດີນ. ແຖວໜອງເລີນ. ໂດຍ. ໄປເບິ່ງແລ້ວ. ໄປມື້ຄືນນີ້ ນອນຄາຕຽງເລີຍ. ນອນຄາຕຽງເລີຍ ເມື່ອຍແຮງ. ວິນຫົວ. ວິນຫົວ. ນັ່ງລົດໃຫຍ່ນະ. ນັ້ນ ຈົນໄດ້ປ່ຽນໄປນັ່ງຫຼັງກັບແມ່. ນັ່ງຫຼັງນີ້ວິນຫົວ ເນາະ. ຝຸ່ນເສະເບິ່ງມື້ນີ້ ໂອ້ຍ. ໂອ້ຍ ບ້ານເຈົ້າເອີ້ນຫຍັງນີ້? ອາຈໍ. ຄືອາຈໍ ອັນກະຮູ້ແຕ່ແມ່. ຄົນລາວເທິງນີ້ ເນາະ. ແມ່ເຈົ້າຄົນລາວເທິງບໍ່? ໂດຍ. ລາວເທິງປະຫຼາດ. ເຂດທາງນັ້ນເລີຍເນາະ. ອາຈໍ ເຈົ້າບໍ່ໄດ້ບໍ່? ໜ້ອຍດຽວ. ໜ້ອຍໜຶ່ງ. ກິນເຂົ້າ. ຈະໂດຍ. ນີ້ ນີ້ ໜຶ່ງ ສອງ ມາແລ້ວມື້ກີ້ນີ້. ຄຳໃດແດ່? ແລ້ວກໍແກງໜໍ່ໄມ້ຈະບັງ. ຈາບັງ ຈາບັງ. ມາ ມາ ງົວ ບູ ຜູ້ຈະກິນນ້ຳ. ງົວ ຕະດຽ ຕະແກງ ກະຈິບ. ເພິ່ນຈະຂາຍເທົ່າໃດດິນເມື່ອວານນີ້ນະ? ໂອ້ຍເນາະ 200,000 230,000. ແຕ່ວ່າອັນເພິ່ນວ່າ ອັນຖ້າເອົາແລ້ວຊິຫຼຸດໃຫ້ 230,000. ດິນນະ ໄກເຕີບ. ມີແຕ່ດິນຊື່ໆບໍ່ລະ? ໂດຍ. ກວ້າງເທົ່າໃດ ຄືຢູ່ຂາຍແພງແທ້? 20 ຄູນ 20. 20 ຄູນ 20. ທຳມະດາ. ຢາກຂາຍໃນລາຄາ 200,000 ບາດບໍ່ລະ? ໂພດດອກຕິເຮີ້ຍ. ໂພດແທ້ ຄືແພງແທ້? ຕິດຖະໜົນໃຫຍ່ບໍ່ຕິ? ຕິດຖະໜົນໃຫຍ່ໄດ້ບໍ່? ມັນກໍມີເຮືອນຄົນຢູ່ຢ່າງ ບໍ່ເນາະ. ໂອ້ໂຫ ໂຫດເກີນວ່າກໍໄດ້. ທາງໄປວັດຖ້ຳເຈຍ. ທາງໄປວັດຖ້ຳເຈຍ. ໂດຍ ໄກ ມື້ວານນີ້ກໍໄກແຮງ. ໃຜຕິດຕໍ່ຫາ? ເຈົ້າໄປຫາເອງບໍ່? ບໍ່. ໃຜໂທບອກ? ຊາວໂລກ ລາວພາໄປເຈົ້າຂອງດິນ. ຢູ່ແຖວບ້ານຈັດສັນ ແຖວ ແຖວຊິບໍ່ດີກວ່າບໍ່? ເນາະ ຫຼວງເງົາຄຳ. ພໍມີຢູ່ຈະ ແຕ່ວ່າລາຄາມັນກໍຍ່ອມເຍົາແດ່ເນາະ ມັນບໍ່ແພງປານໃດ. ຫ້ວຍ ເບິ່ງ ໂອ້ ຄັກແນ່ດີເດ້ພີ່ນ້ອງເອີຍ 20 ຄູນ 20 ຢູ່ໃນລາຄາ 200,000. ໄປ ໂຫດຢູ່. ໄງ ຄັກແນ່ເດ້ ມາແລ້ວນີ້ກໍໄດ້. ເອົ້າ ດຽວອັນແມ່ເຈົ້າກໍໄປນຳບໍ່ມື້ວານນີ້? ໄປຄືກັນ. ໂອ້ ບໍ່ໄຫວແລ້ວ ບໍ່ຍາວເອີຍ. ສົມມາພາຄວນລະບາດນີ້ພີ່ນ້ອງເອີຍເນາະ. ຮະ ອັນຂ້າເສິກມັນໂຈມຕີແຫຼະ. ໃຜໄດ້ເຂົ້າອີກເດ້. ເລາະໄປນຳໝູ່ນີ້ແຫຼະ. ໄດ້ຢູ່ເນາະ. ເລາະນຳໝູ່ນີ້ແຫຼະ. ຈະໄດ້ຈະໄປຢຽບໝູ່ນີ້ລະ. ບໍ່ເຄີຍ. ບໍ່ເຄີຍບໍ່? ສຽມໄປນຳເດີ. ຈັ່ງວ່າແຫຼະດຽວນີ້. ເທົ່າໃດກໍມີແຕ່ເອົາສຽມ. ໃຊ້ຢູ່ ລົງຂຸມມັນບໍ່? ຕົກຂຸມມັນບໍ່ເອີຍ? ເອົາ ໂອ້ຍ ໜັກຊັ້ນ ເຂົາເວົ້ານັ້ນນະ. ພໍດີມັນຍັງມ່ວມໆຢູ່ນະລູກ. ວັບ ໄປ ໂອ້ ແບບເຕັມໆເລີຍ. ໂອ້ຍ ບໍ່ຢາກນຶກສະພາບເດ້ເນາະ. ເອົາ ໂອເຄ ຊັ້ນໄປ ດຽວຈະຄ່ອຍວ່າກັນພີ່ນ້ອງເອີຍ ຢູ່ດີມີແຮງ. ມັນບໍ່ເປັນຕອນ ເປັນອັນນັ້ນເລະໆ. ໄປໆ ລ່ຳລາແລ້ວ ຢູ່ດີມີແຮງ ໄປ ສຳບາຍດີເດີພີ່ນ້ອງເດີ ສຳບາຍດີ. ໄປ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເອີຍ ໂຊກໝານລ່ຳລວຍ. ສຳລັບຄລິບນີ້ ບ່າວຕູນລາແລ້ວ ສຳບາຍດີເດີ.